ອໍ ເຢັນຄືນ້ຳລວກໄກ່ບໍ່ພໍ່ໃຫຍ່? ຄັນໃຈເຢັນລູກເຂີຍນີ້ ຄືນ້ຳລວກໄກ່ນີ້ໄດ໋ ໃຈເຢັນລູກເຂີຍນີ້ໄດ໋. ອໍ ໂຕ ເຢັນແບບນ້ຳລວກໄກ່ເນາະ. ມັນເປັນແນວໃດຈັ່ງວ່າເປັນດັ່ງນັ້ນ? ມັນບໍ່ແມ່ນເນາະ. ມື່ນຕາບໍ່ເຫັນພີ່ ຕີຕາບໍ່ເຫັນນ້ອງແມ່ນບໍ່? ຢູ່ຜູ້ດຽວນີ້ມັນກໍບໍ່ມ່ວນໃດແມ່ນບໍ່? ມີລູກມີເມຍແອ່ນລົມກັນໄປໃຄໃດແມ່ເຖົ້າເອີຍ. ຈັ່ງຊີ້ໃດ. ແມ່ເຖົ້າໃຈດີໃດ. ໂອ້ ຈັດ ເວົ້າຖືກຄໍແລ້ວບໍ່ໃຫ້ແຕ່ງຈັກບາດ. ໂອ້ ບໍ່ໃຫ້ແຕ່ງຈັກບາດເລີຍຄັກເນາະ. 300,000 ພຸ້ນໃດ. ຄັນເວົ້າແນວນັ້ນຊິນຸບຫົວຕີນແມ່ເຖົ້າພຸ້ນແຫຼ້ວ ບໍ່ໄດ້ວ່ານຸບ ບໍ່ໄດ້ນຸບຕີນພຸ້ນແຫຼ້ວ. ດີໃຈອີ່ຫຼີເນາະ. ແມ່ເຖົ້າເອີຍ ຄວາມດີໃຈນັ້ນ. ເວົ້າເລື່ອງໃຈສູ້ພໍ່ໃຫຍ່ບໍ່ໄດ້ແລ້ວແຫຼະນີ້. ບໍ່ເຄີຍຂ້າລູກຕີເມຍ ບໍ່ເຄີຍດ່າລູກດ່າເມຍຈັກເທື່ອ. ໂອ້ ສັນຍານ ແຕ່ເອົາເມຍຜ່ານມາແລ້ວນີ້ ມີແຕ່ເມຍໜີແຕ່ຂ້ອຍໄດ໋ແມ່ເຖົ້າເອີຍ. ສັນຍານຂາດ. ຂ້ອຍນະບໍ່ໄດ້ ບໍ່ແມ່ນຮ້າຍເຂົາຫຼາຍບໍ່? ບໍ່ ບໍ່ ຖາມໂລດ ຊຸມໄປນີ້ມີແຕ່ເມຍຮ້າຍຂ້ອຍ ຂ້ອຍບໍ່ເຄີຍຮ້າຍເມຍ. ມີແຕ່ເມຍຈັບຜິດຢ່າງດຽວນະ. ໃຜລະ? ເບົານອມໄດ້ຢູ່ໃນນີ້ນະ. ມີແຕ່ເມຍຈັບຜິດ ໂທລະສັບກໍມີແຕ່ຄຸຍກັບຜູ້ສາວ. ເຈົ້າໄລ່ເມຍໜີຫັ້ນນະ. ບໍ່ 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 ຂ້ອຍບໍ່ໄລ່ເມຍນີ້. ມີແຕ່ເມຍໄລ່ຂ້ອຍໜີ. ຂ້ອຍນັ້ນຢູ່ໃນເຮືອນຂ້ອຍນີ້ ເຫັນບໍ່ແມ່ເຖົ້ານີ້ ຂ້ອຍເລີຍນັ່ງນີ້. ຫັ້ນເດ້ ເບົານອມ ແມ່ນບໍ່ຫັ້ນ ເບົານອມຫັ້ນ. ສະບາຍດີ. ຫັ້ນ ເບົານອມ ເບົາແຫຼນີ້ ເຫັນບໍ່ນີ້? ສະບາຍດີເດີ. ຫັ້ນ ເຫັນບໍ່ນີ້ ເບົາສີລັດນີ້ ນາຍຄູຫັ້ນນີ້ ມານີ້ ເຫັນບໍ່ແມ່ເຖົ້າ ເຫັນບໍ່? ສັນຍານບໍ່ໄດ້. ມັນມີສັນຍານ. ບໍ່ມີສັນຍານ. ເວົ້າຄືພໍຟັງແທ້ເນາະ. ພໍຟັງແລ້ວ. ພໍຟັງແລ້ວລາວວ່າ ຄັນເວົ້າຖືກຫູຖືກ ອັນນີ້ນະກໍບໍ່ໃຫ້ແຕ່ງເທື່ອຈຸໂຕ. ອໍ ມັນຄືໃຊ່ໂຕຜູ້ບໍ່ມີເງິນນະ ມັນເໝາະແລ້ວເດ້ ແມ່ນບໍ່ແຫຼະ? ໃນໃຈນີ້ຢາກໄປເອົາມື້ອື່ນແລ້ວ ກໍໄປໄດ້ນະ ບໍ່ວ່າບໍ່ ມື້ນັ້ນວັນນີ້ໄດ້ນີ້ໄດ໋. ໂຕ. ແມ່ເຖົ້າເພິ່ນວ່າໃຈເຢັນໆ ມັນເຢັນບໍ່ໄດ້ເດ້ ແມ່ນບໍ່? ເຢັນຄືນ້ຳລວກໄກ່ນີ້ໄດ໋ ລູກເຂີຍນີ້ ແມ່ເຖົ້າເອີຍ. ບໍ່ແມ່ນເຢັນທຳມະດາໄດ໋ນີ້. ປິດແລ້ວ ເຖົ້າປິດແລ້ວບັດນີ້. ເນັດຂາດແລ້ວ ເນັດບໍ່ແຮງ. ຍາມມັນໂຫຼດ. ໂຫຼດເອງມັນ ຍານບໍ່ໄດ້ ມັນຈະຢູ່ບໍ່. ແມ່ເຖົ້າກໍໃຫ້ຄວາມຫວັງເນາະ ພໍ່ໃຫຍ່ເນາະ. ພໍ່ໃຫຍ່ກໍມີຄວາມຫວັງອີກບາດນີ້. ແມ່ເຖົ້າມາໃຫ້ຖ່າຍໃຫ້ ອັນນັ້ນ ວ່ານີ້ກໍໄຄແລ້ວບໍ່ເຮີ້ຍເນາະ. ອີຫຍັງກໍດີ ໃສ່ໂລດ ມາເອົາເດີລູກສາວຂ້ອຍ ໂຕນັ້ນ 10,000 ບາດ ໂຕນີ້ 10,000 ບາດ ວ່າຊັ້ນໂຍ. ມັນກໍ ແລ່ນວຶດເລີຍເນາະ ພໍ່ໃຫຍ່ເນາະ. ມັນແຮງຫັນໃຈບໍ່ຈັກຕິດແລ້ວແມ່ນບໍ່? ຄັນເວົ້າແນວນີ້ມາໂລດ ກໍວ່າຖືກໃຈຖືກຄໍແລ້ວ ບໍ່ເອົາພໍກີບພໍອັນນັ້ນບໍ່. ໂອ້ຍ. ຫົວໃຈມັນຕຶ້ງໆ ດີດຢູ່ປຶກໆ ຢູ່ດີນີ້ນັ້ນ. ເຂົາເອີ້ນວ່າໃຈກະຊຸບກະຊ່າຍບໍ່ພໍ່ໃຫຍ່? ຊຸບຊ່ວຍບໍ່? ຊ່ວຍບັດແຮງຊິຊ້ຳຊ່ວຍບັດນີ້ເນາະ. ອັນນີ້ເວົ້າໃຫ້ດີໃຈວ່ານີ້ໄຄແລ້ວບໍ່? ເຮັດຫຍັງກໍດີ. ມັກບໍ່ເມຍບໍ່ແຕ່ງພໍ່ໃຫຍ່? ກໍບໍ່ວ່າແຫຼະເນາະ ເພິ່ນເວົ້າແນວນັ້ນກໍມີຢູ່ແຫຼະ ຮີດຄອງເພິ່ນເວົ້າແມ່ນບໍ່ແຫຼະ? ແມ່ນແລ້ວ. ເລື່ອງຂອງຄົນນີ້ໃຜຊິບໍ່ເວົ້າ ຄືກັນກັບຜູ້ສາວ ໝູ່ເຈົ້າກໍຊິເຄີຍແອ່ນຜູ້ສາວ ຄັນເຈົ້າຊິເອົາຂ້ອຍ ຂ້ອຍບໍ່ໃຫ້ແຕ່ງຜົວກີບ ກໍຫຼາຍຄົນໄດ້ເວົ້າ. ບັດຊິຈ້ອນເຂົາຄັກໆແລ້ວມັນຫາກມີ. ກໍບໍ່ວ່າດອກວ່າອັນນັ້ນ ກໍເຮົາກໍຂໍໄວ້ຊານາວາດນີ້ແຫຼະ ແມ່ນບໍ່ແຫຼະ? ສາມທີສີ່ຈຽດ ໄປແລ້ວກໍມັນກໍໄດ້. ເຂົາຮອດເຖົ້າຮອດແກ່ ເຂົາກໍໃຫ້ເຮັດຕາມຮີດແຫຼະເນາະ ພໍ່ໃຫຍ່ເນາະ. ຮີດມີຄອງຕັ້ງເວົ້າ ຄົນມີພໍ່ມີແມ່ ແຮ່ມີຈິບມີຈອມເພິ່ນເວົ້າ. ເຮົາກໍເຮັດຕາມຮີດ 12 ຄອງ 14 ແຫຼະ. ເອົາຜົວງົວເມຍຄວາຍນີ້ບໍ່ຄັກໃດ. ມັນເປັນໃດຜົວງົວເມຍຄວາຍ ມັນບໍ່ໄດ້ແຕ່ງກັນງົວກັບຄວາຍ. ແມ່ນແລ້ວເນາະ. ເວົ້າຂໍອະນຸຍາດນຳລາຍເຊີງຢູ່ກາງທົ່ງພຸ້ນ. ປາດ ລຶກໜ້ອຍເນາະ. ໃຫ້ມັນແຕ່ງເມຍໃຫ້ມັນ ຄວາຍງົວ ແນວນັ້ນດອກ ເພິ່ນເວົ້າວ່າຜົວງົວເມຍຄວາຍ. ຜູ້ລາງຄົນກໍຊິບໍ່ຈັກອີ່ຫຼີ. ເພາະເພິ່ນເວົ້າວ່າຜົວງົວເມຍຄວາຍແມ່ນຫຍັງ ເພິ່ນວ່າກໍຊິມີໄດ໋. ມີແລ້ວພໍ່ໃຫຍ່. ເຮົາກໍຍັງບໍ່ຮູ້. ອັນຜົວບໍ່ໄດ້ແຕ່ງເມຍບໍ່ໄດ້ແປງນັ້ນ ເຂົາຮ້ອງວ່າຜົວງົວເມຍຄວາຍ. ເຫັນບໍ່ ຄວາຍມັນໄລ່ເຊີງກັນ ບໍ່ຂໍອະນຸຍາດນຳ ຢູ່ກາງທົ່ງພຸ້ນ. ໃຜແຕ່ງໃຫ້ມັນ? ບໍ່ມີແລ້ວເນາະພໍ່ໃຫຍ່ເນາະ. ຈັ່ງຊັ້ນນາ ອັນນີ້ກໍຄືກັນນັ້ນແຫຼ້ວ ເຮົາກໍຕ້ອງມີອັນນັ້ນແດ່ ໃຫຍ່ຊ່ຳເຖົ້າຊ່ຳເຮົາແລ້ວກໍຕ້ອງມັນ ໃຫ້ມັນມີແດ່ແມ່ນບໍ່? ແມ່ນແລ້ວພໍ່ໃຫຍ່. ບໍ່ຫຼາຍກໍໜ້ອຍ ບໍ່ໜ້ອຍກໍຫຼາຍ ໃຫ້ມັນມີຮີດມີຄອງ. ຈັ່ງຊັ້ນໃດ໋. ເພິ່ນວ່າຮີດ 12 ມັນແມ່ນຫຍັງ ຄອງ 14 ແມ່ນຫຍັງ. ນັ້ນແຫຼະຈົ້າ. ເຄີຍເຫັນແລ້ວບໍ່ໜ້າລູກສາວຄົນນີ້? ບໍ່ທັນໄດ້ເຫັນໃດ໋ ຢາກເບິ່ງມື້ນີ້ວ່າ ຂໍເບິ່ງແດ່ ເພິ່ນວ່າແມ່ເຖົ້າເວົ້າວ່າ ຮູບລູກສາວລາວງາມນະພໍ່ໃຫຍ່. ງາມບໍ່? ເອົ້າ ມັນລະເໝາະກັນກັບຂ້ອຍຜູ້ມັກຄົນງາມນີ້ແຫຼະເນາະ. ໂອ້ ນັ້ນ. ເຫັນບໍ່ວານນີ້ ມາຮອດອັນນັ້ນເດ້ ບ່ອນເຂົາຂາຍລູກໄມ້. ເບິ່ງດູ ເອົາມາເບິ່ງດູ. ອັນມາບ່ອນເຂົາຂາຍລູກໄມ້ໃນອັນກົກພີລາງເດ້ ບ້ານນານເດ້. ຂ້ອຍກໍລົງລົດໄປ ຂ້ອຍກໍຊື້ເອົາລູກໄມ້ອັນຖົງໜຶ່ງ ແລ້ວກໍຊື້ໝາກບົວແດ່ ຊື້ຜັກຂີ້ແຍງແດ່ ມາ ຊິມາແກງໜໍ່ໄມ້. ຜັກຂີ້ແຍງເນາະພໍ່ໃຫຍ່ເນາະ. ຂ້ອຍ ເຂົາ ຄົນຢູ່ໃນຫັ້ນຮູ້ຈັກຂ້ອຍຄູ່ຄົນ. ໂອ້ ໂຕ ມາແຕ່ໃສຕູ້ກ້ອນ ຜູ້ໜຶ່ງມາແຕ່ໃສຕູ້ກ້ອນ. ໂອ້ ຮູ້ຊື່ເນາະພໍ່ໃຫຍ່. ໂອ້ຍ ຄັນຊິເວົ້າແລ້ວນະ ຄັນເວົ້າເບື້ອງໜຶ່ງນະ ຂ້ອຍໄປຫາເມຍ ເມຍຂ້ອຍເຫ່ຍ. ໂອ້ ເອົາແລ້ວ ເຂົາວ່າເບິ່ງດູ ເຈົ້າວ່າຢູ່ນຳຜູ້ນີ້ ເຂົາວ່າ. ນີ້ແຫຼະລາວ. ອັນນີ້ບໍ່? ໂອ້ ງາມບໍ່ ງາມບໍ່? ເບິ່ງດູ ງາມໄດ໋ນີ້ໄດ໋. ເບິ່ງເດີ ບໍ່ແມ່ນວ່າຂ້ອຍອັນ ອັນນີ້ກັບໜ້າກັບຕາເຈົ້າໄດ໋ ຈັກໜ້ອຍເພາະວ່າເອົາຂ້ອຍໄປລົງຄລິບລົງຫຍັງ ບໍ່ໃຫ້ມີຄວາມຜິດໄດ້ ຂໍໂທດເດີ ຄັນຜິດຄລິບກໍດີ. ແລະ ແຕ່ວ່າທັງຫຼາຍຄົນ ບໍ່ຕ້ອງເອົາຮູບເຂົາດອກ ພໍ່ໃຫຍ່ ຢ້ານເຂົາ ຢ້ານເຂົາເຮັດນະ ບໍ່ຕ້ອງເອົາຮູບເຂົາດອກ. ປະຕູງາມກໍງາມ ເບິ່ງຊື່ໆ. ດຽວນີ້ນະ ຂ້ອຍເຫັນແລ້ວງາມແລ້ວເຈົ້ານະ. ປ້າເນາະ ຊິເປັນອັນເມຍຂ້ອຍອີ່ຫຼີບໍ່ ຫຼືວ່າຊິເປັນເມຍໃຜເດນີ້? ຊິໄດ້ຂໍໂທດເດີ ແນວໃດກໍ ຄັນຖ້າວ່າຂ້ອຍເວົ້າຜິດ ກໍຂໍໂທດນຳເຈົ້າ ຖ້າວ່າຖືກກໍໃຫ້ເຈົ້າເອົາກັບຂ້ອຍ. ໂອ້ ໂຕ ຈັ່ງຊີ້ໄດ໋ ຂ້ອຍບໍ່ຄາດອກ ແຕ່ຄັນກຸງເທບລົງມານີ້ ຂ້ອຍເຄີຍໄປແລ້ວວົງວຽນ. ວົງວຽນກຸງເທບເນາະ ຂ້ອຍໄປຮອດໄດ໋. ວົງວຽນເຊໂນ. ບໍ່ແລ້ວ ວົງວຽນກຸງເທບ. ລູກຂ້ອຍອັນ ປີນັ້ນນັ້ນຖືກຫຍຸ້ງຍາກຢູ່ກຸງເທບ. ວົງວຽນກຸງເທບ ໃກ້ທ່າພະຫັ້ນແຫຼະ. ໂອ້ ອັນນີ້ເນາະ ເລື່ອນໄປເລື້ອຍໆ ເຮີມແລ້ວຮູບແລ້ວ ເຫັນແລ້ວຮູບແລ້ວ ໂປຣໄຟແລ້ວ. ຖືວ່າມັກຢູ່ເນາະພໍ່ໃຫຍ່ເນາະ ໃຊ້ໄດ້ຢູ່ເນາະ. ໂອ້ຍ ອາ ຊ່ຳນີ້ມັນກໍເອົາໄດ້ແຫຼະຄົນ. ເອົາແລ້ວ ບໍ່ເຫັນແລ້ວບໍ່ໜອມບັດນີ້? ເຫັນແລ້ວວ່າມັນອອກໄປແລ້ວບໍ່? ມັນອອກເລີຍໄດ໋ນີ້ ມາເບິ່ງໃຫ້ ມາເບິ່ງໃຫ້ອີກດູ ມັນຢູ່ໃນໃສ? ຍັງມີແປັດອອກ. ເອົາແລ້ວ ລາງເທື່ອມາແລງລາວມາແຕ່ໂຮງຮຽນນີ້ ລາວມາແຕ່ໂຮງຮຽນນີ້ ຂ້ອຍຢາກຄຸຍກັນໄດ໋ ມາແລງນີ້ໄດ໋. ຢາກຄຸຍຢາກເວົ້າກັນນີ້ແຫຼະ ແມ່ນບໍ່ແລະ? ບໍ່ແມ່ນວ່າອັນນັ້ນໃດ໋ ເວົ້າຈົນໜຳໃຈແລ້ວເນາະພໍ່ໃຫຍ່ເນາະ. ເອົາແລ້ວ ມັນພໍໄປມື້ອື່ນນີ້ກໍໄປມື້ອື່ນນີ້ໄດ໋. ໂອ້ ບໍ່ແມ່ນຊິປະມື້ນັ້ນວັນນີ້ໄດ໋ ແລ້ວວານໝູ່ໄປນຳໂລດໄດ໋. ບໍ່ແລນີ້ຢ້ານບໍ່ໄດ້ຢູ່ຢູ່ດອກ. ເອົາແລ້ວ ແຕ່ບ້ານຫົວມ່ວງຍັງໄປນຳ. ໄປແລ້ວ ໄປບໍ່ແລເຮົາໄປວ່າຊັ້ນ. ໄປອີ່ຫຼີແລ້ວເຮົາ. ຂຶ້ນເລີຍ ມີແຕ່ຮູບລາວໝົດຂອງໂປຣໄຟ ອັນນີ້ໃດ໋. ໂອ້ ຈຳແມ່ ຂ້ອຍເລື່ອນ ຂ້ອຍຮູ້ ຈຳມັນໄປເລີຍ. ໂທ້ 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 ຄົນງາມອີ່ຫຼີອັນນີ້ນະ. ງາມປານແຕ້ມ. ອັນນີ້ ອັນນີ້ແຫຼະຖືກບໍ່ລຳ ອັນນັ້ນລຳ ຄົນງາມເອີຍ ຄົນງາມເອີຍ. ຄົນງາມ ຖືກຜູ້ນີ້ເນາະ ຄົນງາມນີ້. ບໍ່ລຳຊຽງບໍ່ ພໍ່ໃຫຍ່ບໍ່? ຄົນງາມ. ໂອ້.